ສະບາຍດີທຸກຄົນ, ມື້ນີ້ເນາະ ຄຳເພີນຈະມາສອນວິທີສະໝັກ BX Trade ເນາະ. ສຳລັບເທຣດເດີມືໃໝ່ທີ່ວ່າຢາກຈະເຂົ້າມາສຶກສາໃນແພລດຟອມຂອງ BX Trade ເນາະ ແຕ່ວ່າຍັງບໍ່ທັນສະໝັກເປັນເນາະ, ດຽວມື້ນີ້ເນາະ ຂ້ອຍຈະມາແນະນຳວິທີສະໝັກ BX Trade ເນາະ, ວິທີງ່າຍໆທຸກຄົນ. ມາ ດຽວເຮົາມາສະໝັກກັນເລີຍເນາະທຸກຄົນ. ຫຼັກໆເນາະ ໃຫ້ທຸກຄົນມີລິງເນາະທຸກຄົນເນາະ. ເວລາ ບໍ່ວ່າຈະເປັນຄົນໃດທີ່ວ່າສົ່ງລິງໃຫ້ເນາະ ໃຫ້ສະໝັກເນາະ, ເມື່ອເຮົາມີລິງແລ້ວທຸກຄົນ ໃຫ້ເຮົາກົດເຂົ້າໄປທີ່ລິງຂອງ BX ເລີຍເນາະ ເພື່ອເຮົາສະໝັກເນາະ. ຫຼັງຈາກເຮົາກົດເຂົ້າມາຢູ່ໜ້ານີ້ເນາະທຸກຄົນເນາະ, ບລັອກທຳອິດນີ້ເນາະທຸກຄົນເນາະ, ຊ່ອງທຳອິດນີ້ໃຫ້ໃສ່ຊື່ຢູເຊີເນາະທຸກຄົນເນາະ, ເປັນພາສາອັງກິດເດີທຸກຄົນເດີ. ເຮົາໃສ່ແນວໃດກໍໄດ້ເນາະ, ຂັ້ນຕ່ຳແມ່ນຫົກໂຕທຸກຄົນ, ຫົກໂຕຂຶ້ນໄປເນາະ. ເຮົາຈະໃສ່ເປັນພາສາອັງກິດບວກກັບຕົວເລກກໍໄດ້ເນາະ. ແລ້ວຊ່ອງທີສອງນີ້ຈະໃຫ້ໃສ່ Gmail ເນາະທຸກຄົນເນາະ. ຊ່ອງທີສາມນີ້ໃສ່ລະຫັດ Gmail ແລ້ວຊ່ອງທີສີ່ນີ້ເຮົາກໍໃສ່ລະຫັດ Gmail ເນາະທຸກຄົນ. ມາ ດຽວເຮົາຈະມາສ້າງກັນເລີຍທຸກຄົນ. ຫຼັງຈາກທີ່ວ່າເຮົາກອກຂໍ້ມູນໃສ່ສຳເລັດແລ້ວເນາະ, ໃສ່ທຸກຊ່ອງແລ້ວທຸກຄົນ, ແລ້ວໃຫ້ທຸກຄົນມາກົດໝາຍຕິກຢູ່ນີ້ເດີທຸກຄົນເດີ. ມັນຈະເປັນນະໂຍບາຍເນາະ, ມັນຈະຖາມເຮົາວ່າອາຍຸເຮົາຮອດ 18 ປີແລ້ວບໍ່ເນາະ. ຖ້າວ່າເຮົາຮອດເນາະ, ໃຫ້ເຮົາຕິກໃສ່ບລັອກນີ້ເນາະ. ເມື່ອເຮົາຕິກແລ້ວ ມັນຈະໃຫ້ເຮົາລົງຊື່ເຂົ້າໃຊ້ເນາະ, ໃຫ້ທຸກຄົນກົດລົງຊື່ເຂົ້າໃຊ້ເລີຍທຸກຄົນ. ຫຼັງຈາກເຮົາກົດລົງຊື່ເຂົ້າໃຊ້ແລ້ວເນາະ, ມັນຈະມາຢູ່ໃນໜ້ານີ້ ຄືມັນສົ່ງ activate ເຂົ້າໄປໃນ Gmail ເນາະ, ໃຫ້ທຸກຄົນໄປກ່ອງເມວເດີ. ຫຼັງຈາກເຮົາຕ້ອງເຂົ້າມາເຂົ້າກ່ອງເມວນີ້ເນາະທຸກຄົນເນາະ. ເນາະ ໃຫ້ທຸກຄົນຣີເຊັດບາດໜຶ່ງເນາະ, ເຫັນບໍ່ທຸກຄົນ? ມັນຈະເຂົ້າມາເນາະທຸກຄົນເນາະ. ເມື່ອມັນເຂົ້າມາແລ້ວ ໃຫ້ທຸກຄົນກົດ activate now ເນາະ, ແລ້ວເຮົາຈະເຂົ້າໄປລະບົບ BX ໄດ້ເລີຍ. ທຸກຄົນຈະເຂົ້າທາງ Chrome ຫຼືວ່າ Google Safari ກໍໄດ້ເນາະທຸກຄົນເນາະ. ທຸກຄົນຈະເຂົ້າຕົວໃດກໍໄດ້ເດີທຸກຄົນເດີ. ສຳລັບຂ້ອຍເນາະ ຈະເປີດຢູ່ໃນ Safari ເດີທຸກຄົນເດີ. ສະແດງວ່າການສະໝັກຂອງເຮົາສຳເລັດເນາະທຸກຄົນເນາະ. ການສະໝັກຂອງເຮົາສຳເລັດເນາະ, ຍັງແຕ່ຂັ້ນຕອນຕໍ່ໄປເນາະທຸກຄົນເນາະ. ມາ ດຽວຂ້ອຍຈະລັອກອິນເຂົ້າໄປໃຫ້ເບິ່ງເດີທຸກຄົນເດີ. ເມື່ອມັນເດ້ງອອກມາເນາະ, ຫຼັງຈາກເຮົາສະໝັກແລ້ວເນາະ, ເຮົາລອງມາກອກ Gmail ຂອງເຮົາເນາະ. ເຮົາກອກ Gmail ຂອງເຮົາແລ້ວ, ກອກໃສ່ພາສເວີດ Gmail ຂອງເຮົາເນາະ, ແລ້ວເຮົາຈະລັອກອິນເຂົ້າໄປເບິ່ງວ່າມັນຈະໄດ້ບໍ່. ຫຼັງຈາກທຸກຄົນກອກຂໍ້ມູນໃສ່ສຳເລັດແລ້ວເນາະ, ໃຫ້ທຸກຄົນກົດລັອກອິນເຂົ້າໄປເລີຍເນາະ, sign in ເດີທຸກຄົນເດີ. ເຫັນບໍ່ທຸກຄົນ? ເຮົາສາມາດເຂົ້າລະບົບໄດ້ແລ້ວເນາະ, ສະແດງວ່າເຮົາສະໝັກ BX ໄດ້ແລ້ວເນາະທຸກຄົນເນາະ. ແຕ່ວ່າເຮົາຕ້ອງໄປສະໝັກຂັ້ນຕອນຕໍ່ໄປໃຫ້ສຳເລັດເນາະທຸກຄົນເນາະ. ເຮົາຕ້ອງໄປສະໝັກລະຫັດ 2FA ເພາະວ່າເປັນລະຫັດຄວາມປອດໄພຂອງລະບົບເນາະ, ແລ້ວລະຫັດທຸລະກຳເປັນລະຫັດທີ່ເຮົາໃຊ້ເວລາເຕີມຖອນເງິນເນາະ, ເຮົາຕ້ອງໄດ້ໃສ່ລະຫັດທຸລະກຳເນາະ. ສຳລັບຄລິບນີ້ເນາະ ຂອບໃຈເດີທຸກຄົນເດີ.